ສະບາຍດີພີ່ນ້ອງ, ບ່ອນນີ້ແມ່ນບ່ອນທີ່ເຄີຍນ້ຳຖ້ວມຜ່ານມາເດີ ນີ້ເດີ. ເອົາລົງຄລິບຫວ່າງແລ້ວນີ້ນະ, ຕອນນີ້ລົດໄປໄດ້ແລ້ວເນາະເດ້, ລົດໄປໄດ້ແລ້ວ. ເຮົາຈະໄປເບິ່ງທາງນັ້ນຕື່ມບາດນີ້. ນີ້ ອັນນີ້ຫຼັງຈາກນ້ຳແຫ້ງເນາະ, ຢູ່ຟາກນັ້ນແມ່ນບ່ອນປ້ຳນ້ຳມັນ ຖືວ່າຖ້ວມເບິດຕອນນັ້ນເນາະ. ຕອນນີ້ນ້ຳແຫ້ງລົງແລ້ວ ເຫຼືອແຕ່ໜອງນີ້ຕອນນີ້ເນາະ. ເດ້ ບ່ອນຫຍ້າຕາຍນີ້ແມ່ນໝົດ ນ້ຳຖ້ວມໝົດນີ້. ຮ້ານແປງລົດນີ້ກໍຖ້ວມໝົດເນາະ. ບາດນີ້ເພິ່ນແປງໄດ້ປົກກະຕິແລ້ວ ແຫ້ງລົງໝົດແລ້ວເນາະ, ໄປໄດ້ປົກກະຕິແລ້ວຕອນນີ້. ໄປໄດ້ປົກກະຕິແລ້ວເດີ ຕອນນີ້ເດີ. ຕອນນັ້ນນະ ທາງນີ້ໄປບໍ່ໄດ້ເລີຍພີ່ນ້ອງເອີຍ, ຫຼາຍເຕີບ ຫຼາຍເຕີບມື້ເນາະ, ເປັນສອງທິດສາມທິດພຸ້ນ ຮອດພຸ້ນເນາະ, ກາຍປ້ຳນ້ຳມັນໄປພຸ້ນ ບ່ອນນ້ຳຖ້ວມຜ່ານມານີ້. ຕອນນີ້ນ້ຳຖ້ວມໝົດແລ້ວ, ນ້ຳລົງແລ້ວພີ່ນ້ອງ, ນ້ຳລົງໝົດແລ້ວຕອນນີ້. ຍັງເຫຼືອແຕ່ໜອງນີ້ເນາະ ໜອງປາ.